ສະບາຍດີທຸກຄົນ. ມື້ນີ້ເຮົາມາເບິ່ງວິທີການລົງຂໍ້ມູນກ່ຽວກັບການປ່ອຍເງິນກູ້ແບບສັນຍາເນາະ. ຢູ່ໃນນີ້ເຮົາມີລາຍການສັນຍານີ້ເນາະ ຊຶ່ງຜ່ານມາຢູ່ໃນມີແລ້ວປະມານເຈັດສັນຍາ. ເຮົາມາເລີ່ມຕົ້ນກັນນະ ສ້າງສັນຍາໃໝ່ເນາະ, ກົດປຸ່ມເພີ່ມການສ້າງສັນຍາໃໝ່ນີ້. ຢູ່ໃນໜ້ານີ້ເນາະ ເຮົາຊິມີຫຼາຍພາກສ່ວນຂອງຂໍ້ມູນທີ່ວ່າປະກອບເຂົ້າເປັນສັນຍາຕົວໜຶ່ງເນາະ. ໜຶ່ງກໍຄືຂໍ້ມູນສັນຍາເນາະ, ສອງມາແມ່ນຂໍ້ມູນຂອງຜູ້ທີ່ມາກູ້ຢືມເນາະ ເປັນບຸກຄົນ ຫຼືວ່ານິຕິບຸກຄົນ. ສາມມາແມ່ນຂໍ້ມູນຂອງການປ່ອຍກູ້ເນາະ. ສີ່ມາ ລະແມ່ນກ່ຽວກັບເລື່ອງການຄ້ຳປະກັນເນາະ. ແລ້ວກໍໝົດ. ເຮົາມາເລີ່ມຕົ້ນດ້ວຍຕົວຢ່າງຂອງສັນຍາຕົວໜຶ່ງເນາະ ທີ່ວ່າມີຂຶ້ນມານີ້. ຕົວຢ່າງເບື້ອງຕົ້ນກໍແມ່ນເລກທີ່ສັນຍາ, ເລກທີ່ສັນຍາອາດຈະເປັນພາສາລາວ 122 ສສງ 2 2025 ວັນທີ່ວ່າເຮັດສັນຍາແມ່ນທີ່ໃດ ຕົວຢ່າງທີ່ນີ້ເນາະ. ຊື່ຜູ້ກູ້ຢືມ ຊື່ຫຍັງ ທ້າວ ກໍລະກັນ ນາມສະກຸນຫຍັງ ສັນຍາດີ. ພະນັກງານເງິນປ່ອຍກູ້ເນາະ ແມ່ນໃຜຜູ້ທີ່ວ່າໄປຕິດຕໍ່ລູກຄ້າເງິນປ່ອຍກູ້ນີ້ນະ. ຕົວຢ່າງ ທ້າວສີສະເກດ ຜູ້ອະນຸມັດເນາະ, ຜູ້ອະນຸມັດກໍຄືຜູ້ອຳນວຍການບໍ ຫຼືວ່າຜູ້ທີ່ວ່າມີສິດອະນຸມັດນະ. ຕົວຢ່າງ ນາງກັນລະຍາ. ໂອເຄ ອັນນີ້ແມ່ນຫົວຂໍ້ຂອງສັນຍາເນາະ. ຕໍ່ໄປແມ່ນພາກສ່ວນຂໍ້ມູນຂອງບຸກຄົນ ຫຼືວ່ານິຕິບຸກຄົນເນາະ, ເພາະວ່າຜູ້ມາກູ້ຢືມອາດຈະເປັນບຸກຄົນ ຫຼື ນິຕິບຸກຄົນ. ຕົວຢ່າງນີ້ເຮົາເອົາບຸກຄົນເນາະ, ບຸກຄົນນີ້ກໍຊິແມ່ນຜູ້ດຽວທີ່ວ່າຢູ່ໃນສັນຍາຫັ້ນ ກໍຄືຊື່ກໍລະກັນ ສັນຍາດີ. ອາຍຸນີ້ແມ່ນເຮົາຕ້ອງໃສ່ວັນເກີດ ປີເກີດ ແລ້ວມັນຊິຄິດໄລ່ເອງເນາະ. ຕົວຢ່າງ 1970 ເດືອນ 8 ປີ 2 ເນາະ. ນີ້ມັນຈະຄິດໄລ່ອາຍຸໃຫ້ເຮົາ 55 ປີ. ສະຖານະພາບຂອງຜູ້ກ່ຽວ ແຕ່ງງານ ຍິງຫຼືຊາຍເນາະ, ກໍລະນີນີ້ເປັນຜູ້ຊາຍຊະເນາະ. ຕໍ່ໄປລະແມ່ນຈະເປັນຂໍ້ມູນກ່ຽວກັບການຢັ້ງຢືນຕົວຕົນຂອງຜູ້ທີ່ມາກູ້ຢືມ. ຕົວຢ່າງ ຢູ່ໃນນີ້ມັນມີສາມຢ່າງ ຢ່າງໜ້ອຍຕ້ອງມີຕົວນີ້ເນາະ ບັດປະຈຳຕົວ, ສຳມະໂນຄົວ ຫຼືວ່າໜັງສືຜ່ານແດນ. ເອົາຕົວຢ່າງໜັງສືຜ່ານແດນ ຊື່ຜູ້ທີ່ໜັງສືຜ່ານແດນເຮົາກໍລະກັນ ເລກທີ່ ຕົວຢ່າງ P 4 ເນາະ ວັນໝົດກຳນົດ ວັນໝົດກຳນົດນີ້ ວ່າອີກ 5 ປີກໍ 930 ປີ ເດືອນ 12 ປີ 31 ນະ ບັນທຶກ. ໂອເຄ ຕົວນີ້ໜັງສືຜ່ານແດນຂອງຜູ້ກ່ຽວ. ຕໍ່ໄປຈະແມ່ນລາວສັນຊາດຫຍັງ? ສັນຊາດລາວ. ອາຊີບຫຍັງ? ອາຊີບຄ້າຂາຍທຸລະກິດ. ເອົາ ທຸລະກິດ. ທີ່ຢູ່ ທີ່ຢູ່ລາວນີ້ຢູ່ໃສ? ຢູ່ເລກທີ່ເຮືອນ 212 ບ້ານ ຖະໜົນສະເນາະ ຖະໜົນສາມແສນໄທ ຕົວຢ່າງ ເບີໂທ ສາມແສນໄທ ໜ່ວຍ 12 ຖະໜົນສາມແສນໄທນີ້ອາດຈະເປັນບ້ານຫຍັງ ບ້ານຫາຍໂສກ ຕົວຢ່າງ. ຫາຍໂສກ ເມືອງຈັນທະບູລີເນາະ ຢູ່ໃນມີຫຼາຍຫາຍໂສກ ຫາຍໂສກ ສີສັດຕະນາກກໍມີ ຫາຍໂສກ ສາລະວັນກໍມີ ຢູ່ໃນເຮົາເມືອງຈັນທະບູລີ. ໂອເຄ ຢູ່ໃນນີ້ ອັນນີ້ແມ່ນທີ່ຢູ່ເນາະ ໂທລະສັບ ໂທລະສັບຕົວຢ່າງ ມີເຈັດຫ້າໂຕ ເຈັດແປດໂຕ ອີເມວ ເອົາລະກະ ທີ່ຢູ່ສັງຄົມ ເຄືອຂ່າຍສັງຄົມ WhatsApp ເຈັດແປດໂຕ ໂອເຄ ອັນນີ້ແມ່ນຂໍ້ມູນຂອງບຸກຄົນເນາະ. ຕໍ່ໄປແມ່ນພາກສ່ວນຂໍ້ມູນການປ່ອຍກູ້ ມັນເລີ່ມຕົ້ນດ້ວຍປະເພດເງິນປ່ອຍກູ້ ບຸກຄົນບໍ່ ກຸ່ມເນາະ ນິຕິບຸກຄົນ ຢູ່ໃນນີ້ເຮົາແມ່ນບຸກຄົນ ບຸກຄົນ ແລະ ປະເພດສິນຄ້າ ປະເພດສິນຄ້າມັນຊິມີຫຼາຍຫຼາຍຢ່າງຢູ່ນີ້ເນາະ. ໂດຍສະເພາະແລ້ວເຮົາເອົາໃສ່ຕົວເລືອກເອົາເງິນປ່ອຍກູ້ໃຫ້ແກ່ບຸກຄົນທົ່ວໄປໄລຍະສັ້ນເນາະ ປະມານປີໜຶ່ງເນາະ. ພາກສ່ວນໃດ? ພາກສ່ວນເສດຖະກິດ ຂະແໜງເສດຖະກິດ ເອົາຕົວຢ່າງຄ້າຂາຍເນາະ. ຕົວນີ້ລະແມ່ນເລກບັນຊີເງິນປ່ອຍກູ້ທີ່ວ່າມັນສ້າງອອໂຕເມຕິກນະ. ດຽວນີ້ເຮົາຢູ່ໃນລະດັບ 16 ບັນຊີຢູ່ໃນລະບົບເຮົາເນາະ. ບາດນີ້ເງິນນີ້ເທົ່າໃດ? ເຮົາມາຢືມ ປະມານ 50 ລ້ານ. 50 ລ້ານ. ອັນນີ້ອັດຕາແລກປ່ຽນເປັນໂດລາເປັນເທົ່າໃດ? 27,700 ຄອນເວີດເປັນໂດລາ 2,004 ໂດລາເນາະ. ອັດຕາດອກເບ້ຍຕົວນີ້ມັນຂຶ້ນມາເອງເນາະ ຂຶ້ນກັບປະເພດສິນຄ້າທີ່ເຮົາເລືອກເນາະ. ເລື່ອງດອກເບ້ຍ ບາດນີ້ການແຜນຊຳລະ ເຮົາຊິຊຳລະກັນແບບໃດເນາະ. ຕົວຢ່າງມັນມີຫ້າປະເພດຢູ່ນີ້ ເຮົາເລືອກເອົາ. ອັນນີ້ເຮົາມາເອົາຕົວແບບງວດສະເໝີເນາະ. ຈັກເດືອນ? ໄລຍະສັ້ນແມ່ນ 12 ເນາະ ເລີ່ມຕົ້ນ ເຮົາຊິເບີກມື້ໃດເນາະ ເລີ່ມ ຄັນເບີກມື້ໃດກໍແມ່ນມື້ນັ້ນທີ່ວ່າເລີ່ມຕົ້ນນັບເອົາດອກເບ້ຍເນາະ. ຕົວຢ່າງ ສັນຍາທີ 1 ເຮົາເບີກວັນທີ 1 ກົດສ້າງໃໝ່. ນີ້ເຮົາຊິເຮັດຕາຕະລາງທີ່ເບີກຈ່າຍເຮົາເນາະ. ຢູ່ໃນນີ້ມັນມີແມ່ນຫຍັງ? ເດືອນທຳອິດເນາະ ເດືອນ 1 ເດືອນ 2 ຈົນຮອດເດືອນ 12 ເນາະ. ຢູ່ໃນນີ້ ມື້ທີ່ວ່າຈະຕ້ອງຈ່າຍ ດຽວນີ້ເຮົາເລີ່ມເບີກວັນທີ 1 ເດືອນ 10 ແລ້ວກໍເດືອນ 1 ທີ 11 ເຮົາເລີ່ມໄປເກັບການຊຳລະດອກເບ້ຍຕົ້ນທຶນເນາະ. ຢູ່ໃນນີ້ຍອດຕົ້ນທຶນທີ່ຕ້ອງຊຳລະເດືອນທຳອິດແມ່ນ 3 ລ້ານປາຍເນາະ ດອກເບ້ຍແມ່ນລ້ານໜຶ່ງ 2 ເປີເຊັນເນາະ. ໝາຍຄວາມວ່າເດືອນທີ 2 ຊິເປັນເດືອນ 12 ຕົ້ນທຶນ 3 ລ້ານ 8 ດອກເບ້ຍ 9 ແສນປາຍເນາະ. ຂຶ້ນກັບໂຕທີ່ວ່າເຮົາເລືອກ ທາງເລືອກຂອງແຜນຈ່າຍຄືນນີ້ເນາະ. ແຜນໂຕນີ້ແມ່ນງວດສະເໝີ ງວດສະເໝີໝາຍຄວາມວ່າ ດຽວນີ້ຫັ້ນ ເລີ່ມຕົ້ນຈ່າຍດອກເບ້ຍຫຼາຍ ແຕ່ຕົ້ນທຶນໜ້ອຍ ເຮົາສັງເກດເນາະ. ບັດເດືອນສຸດທ້າຍເຮົາສັງເກດວ່າຕົ້ນທຶນຊິເຫຼືອຫຼາຍ ເນຍ ທີ່ວ່າຈະຈ່າຍເນາະ ແລ້ວກໍດອກເບ້ຍໝາຍຄວາມວ່າຈ່າຍໜ້ອຍ. ອັນນີ້ແຜນການຈ່າຍ ແຕ່ລະແຜນການຈ່າຍບໍ່ຄືກັນເນາະ. ບັດນີ້ມາຮອດການນຳໃຊ້ເງິນປ່ອຍກູ້ນີ້ ເຂົາເຈົ້າຊິໄປນຳໃຊ້ໃນກິດຈະກຳຫຍັງເນາະ ຄ້າຂາຍ ສົມມຸດວ່າເປີດຮ້ານຂາຍເຄື່ອງຍ່ອຍ ສາທິດ ຈຳນວນຈັກແຫ່ງ ໜຶ່ງແຫ່ງ ທີ 1 ເດືອນ 10 2025 ຈົນຮອດທີ 1 ເດືອນ 10 2026. ອັນນີ້ມັນກິດຈະກຳທີ່ວ່າຫຼາຍເຈົ້າໄປນຳໃຊ້ ກົດສ້າງ. ບາດນີ້ຕໍ່ໄປແມ່ນຂໍ້ມູນກ່ຽວກັບຜູ້ຮັບປະກັນເນາະ. ເບື້ອງຕົ້ນນີ້ມັນຊິບໍ່ມີການຮັບປະກັນເນາະ. ຖ້າວ່າມີຮັບປະກັນ ເຮົາຕ້ອງກົດວ່າມີການຮັບປະກັນ ແລ້ວກະເພີ່ມຂໍ້ມູນຂອງຜູ້ຮັບປະກັນ. ນີ້ຊື່ຜູ້ຮັບປະກັນ ຕົວຢ່າງ ທ່ານສາລີ ພາສາລາວຊະ ສາລີ ວິໄລຮັກ. ພາສາອັງກິດ ສາລີ ວິໄລ ວັນເດືອນປີເກີດ ລາວເກີດປີໃດ? 1970 ຊະ ມັນຄ່ອຍຄິດໄລ່ງ່າຍ. ເດືອນ 1 ທີ 1 ເນາະ ອາຍຸຊິ 55 ປີ ເພາະວ່າ 70 ສົມໃຫ້ 55 ກໍເປັນ 2025 ຈົນຮອດປັດຈຸບັນ ໄລ່ເປັນປີເດ້. ໂສດບໍ່ ແຕ່ງງານ ແຍກກັນຢູ່ ຢ່າຮ້າງ ສາລີ ພະນັກງານລັດບໍ່ ສັນຊາດລາວ ພະນັກງານ ຕຳແໜ່ງທຸລະກິດບໍ່ ຄ້າຂາຍ ເປັນທຸລະກິດ ທີ່ຢູ່ ບັດນີ້ລາວຢູ່ບ້ານໃດ? ບ້ານ ເລກທີ່ບ້ານກະ 45 ຕອບພາສາລາວ ຖະໜົນນາຄວາຍ ບ້ານນາຄວາຍ ແລ້ວແຕ່ໜ່ວຍ ໜ່ວຍ 12 ນີ້ ຢູ່ບ້ານນາຄວາຍເນາະ ຂຽນມາ ຂຽນຊື່ບ້ານນາຄວາຍ ເຂົ້າໄວ້ ໂອເຄ ຢູ່ນີ້ມີນາຄວາຍຢູ່ເມືອງໄຊເສດຖາ, ນາຄວາຍກາງ, ນາຄວາຍໃຕ້ຢູ່ເສດຖາກໍມີ, ນາຄວນ ຕົວນີ້ບໍ່ແມ່ນ ຢູ່ເມືອງແປກ ບໍ່ແມ່ນນາຄວາຍ ນາຄວນ ຜູ້ປູກເນາະ. ຢູ່ນີ້ເຮົາທີ່ເຮົາຊອກນີ້ ເຮົາຕ້ອງການນາຄວາຍ ວ່າເອົາກາງບໍ່ ຫຼືວ່າໃຕ້ ສ່ວນໃຕ້ເນາະ ຢູ່ເມືອງໄຊເສດຖາ. ຂໍ້ມູນຕິດຕໍ່ ຂໍ້ມູນຕິດຕໍ່ ແອັດເນາະ ເລກໂທລະສັບ 222 ໂອເຄ ອັນນີ້ມູນຄ່າທີ່ຄ້ຳປະກັນເນາະ ໂຕນີ້ມັນຊິຂຶ້ນມາຫຼັງຈາກເຮົາລົງຂໍ້ມູນຄ້ຳປະກັນ ປະເພດຂອງຄ້ຳປະກັນເນາະ. ຕົວຢ່າງເຮົາເລືອກເອົາ ເຈົ້າຕົວໃດ ເຄື່ອງຈັກ ມັນມີຫຼາຍຢ່າງຢູ່ໃນນີ້ເນາະ ເຮືອນອາຄານ ທີ່ດິນ ເງິນໃນບັນຊີ ເຄື່ອງຈັກ ໂຄງການ ຍານພາຫະນະ ບຸກຄົນ ວັດຖຸເນາະ. ເອົາ ສົມມຸດຕົວຢ່າງວັດຖຸມີຄ່າ ນ້ຳໜັກເທົ່າໃດ ແຕ່ວ່ານ້ຳໜັກ 10 ກິໂລ ຄຳນ້ຳໜັກ 10 ກິໂລ ມູນຄ່າໄດ້ 10 ກິໂລ ໂອ້ ຫຼາຍເຕີບເລີຍ ມູນຄ່ານີ້ 350 ລ້ານນະ. ໂອເຄ ຢູ່ໃນເຮົາແນະນຳວ່າ ກະລຸນາກົດປຸ່ມຮັບຮອງຂໍ້ມູນ ເພື່ອກວດກາຄວາມຖືກຕ້ອງຂອງຂໍ້ມູນເນາະ. ເຮົາຕ້ອງກົດຕົວນີ້ກ່ອນ ຖ້າມີບັນຫາມັນຊິຟ້ອງຂຶ້ນມາເນາະ. ຫຼັງຈາກກົດປຸ່ມຕົວນີ້ປຶບນີ້ ປຸ່ມບັນທຶກມັນຊິເປີດໃຫ້ເຮົາເນາະ. ຖ້າວ່າບໍ່ກົດຕົວນີ້ ຕົວນີ້ມັນກໍບໍ່ເປີດ ໝາຍຄວາມວ່າເຮົາກໍບັນທຶກບໍ່ໄດ້. ກົດບັນທຶກ ໂອເຄ ໝາຍຄວາມວ່າຂໍ້ມູນຄ້ຳປະກັນນີ້ວ່າຖືກບັນທຶກລົງໃນລະບົບເຮົາ. ຕໍ່ໄປ ບາດນີ້ສາຍພົວພັນມີບໍ່? ທາງເລືອກກໍປົກກະຕິມັນຜົວເມຍເນາະ ໃສ່ຊື່ນາງ ໃສ່ຊື່ນາງສີດາ ມາ ລັດສີ ເອ ເປັນຜົວເມຍບໍ? ຜູ້ປົກຄອງ ພີ່ນ້ອງ ເພື່ອນ ຕົວຢ່າງເອົາເພື່ອນເນາະ. ໂອເຄ ຢູ່ໃນນີ້ເຮົາສັງເກດວ່າຂໍ້ມູນແຕ່ລະຂັ້ນເນາະ ຖ້າວ່າເຮົາມີຂໍ້ມູນແລ້ວມັນຊິໝາຍຕິກໃຫ້ເຮົາ ຖ້າຕົວໃດທີ່ວ່າມີບັນຫາມັນຊິບໍ່ໝາຍ. ຕົວຢ່າງນີ້ ເບື້ອງຕົ້ນລະແມ່ນຂໍ້ມູນສັນຍາ, ສອງມາລະແມ່ນຂໍ້ມູນສະມາຊິກ, ສາມມາຂໍ້ມູນຂອງບັນຊີເງິນປ່ອຍກູ້, ລວມທັງຄົນຄ້ຳປະກັນ. ຈາກແລ້ວເຮົາກໍກົດຮັບຮອງ ຖ້າວ່າຖືກຕ້ອງເນາະ. ຖ້າວ່າບໍ່ຖືກຕ້ອງ ເຮົາສາມາດກັບຄືນມາແປງໃໝ່ໄດ້ໝົດ ກ່ອນທີ່ວ່າເຮົາຊິກົດປຸ່ມສ້າງສັນຍາເນາະ. ອັນນັ້ນເຮົາກໍເປີດສ້າງສັນຍານະ. ຖ້າວ່າມັນມີສີຂຽວອອກມານີ້ ໝາຍຄວາມວ່າສັນຍາເຮົາສ້າງໄປສຳເລັດ. ຖ້າບໍ່ສຳເລັດ ມັນຊິເກີດສີແດງຂຶ້ນມາ. ຢູ່ໃນນີ້ ຊື່ ມັນຈະສ້າງລາຍຊື່ສະມາຊິກຄືທ້າວກໍລະກັນ ສັນຍາດີເນາະ. ສອງມາ ມັນຊິສ້າງບັນຊີເງິນປ່ອຍກູ້ ທີ່ມີລະຫັດ 00016 ນີ້ເນາະ ຜູ້ດຽວກັນເນາະ. ແລ້ວກະມັນຊິເບີກຈຳນວນເງິນທີ່ວ່າເຮົາປ່ອຍໃຫ້ເຂົາເຈົ້ານີ້ 50 ລ້ານນີ້ ອອໂຕເມຕິກເນາະ. ເຮົາມາເບິ່ງນຳກັນວ່າ ໜຶ່ງ ຂໍ້ມູນຂອງສະມາຊິກມີແທ້ບໍ່? ຕົວຢ່າງເຮົາເຊີດເອົາດ້ວຍໜັງສື ເຫັນບໍ່? ຕາມປົກກະຕິມັນຊິຢູ່ຜູ້ສຸດທ້າຍເນາະ. ຖ້າເຮົາໄປເບິ່ງລາຍລະອຽດ ອາດຊິມີຂໍ້ມູນທີ່ວ່າເຮົາລົງມາຫວ່າງກີ້ນີ້ເນາະ. ທ້າວກໍລະກັນ ນາມສະກຸນ ສັນຍາຮັກ ໜັງສືຜ່ານແດນ ແມ່ນທີ່ເຮົາເຂົ້າຫວ່າງກີ້ເນາະ. ຢູ່ບ້ານໃດ? ບ້ານໄຮໂສກ ເມືອງຈັນທະບູລີ. ທຸກຢ່າງ ອັນນີ້ແມ່ນລາຍລະອຽດຂອງລູກຄ້າເນາະ ທີ່ວ່າມາກູ້ຢືມນຳເຮົາ. ສອງມາ ໃນນັ້ນມັນໄດ້ສ້າງບັນຊີເງິນປ່ອຍກູ້ໃຫ້ເຮົາເນາະ 0016 ນີ້ເນາະ. ແຕ່ໂຕອື່ນແທ້ຍັງບໍ່ໄດ້ສ້າງເນາະ ເງິນຝາກບໍ່ມີກຳນົດ ເງິນຫຸ້ນເນາະ. ຢູ່ໃນນີ້ເນາະ ຖ້າວ່າເຮົາມີບັນຊີ ຫຼືວ່າລາຍລະອຽດລູກຄ້າແລ້ວ ປະຫວັດລູກຄ້າແລ້ວ ເຮົາສາມາດເພີ່ມບັນຊີເນາະ ບັນຊີຕ່າງໆ ປະເພດຕ່າງໆ ເປັນຕົ້ນແມ່ນ ຖ້າຜູ້ກ່ຽວມີເງິນຝາກ ເຮົາກໍເພີ່ມຢູ່ນີ້ ຝາກປະເພດໃດ ບໍ່ມີກຳນົດ ມີກຳນົດ ບັນຊີເງິນປ່ອຍກູ້ ແລ້ວກໍເງິນຫຸ້ນເນາະ. ຢູ່ໃນນີ້ເຮົາສາມາດເພີ່ມໄດ້ເປັນແບບວ່າປົກກະຕິ ໝາຍຄວາມວ່າ ຜູ້ກ່ຽວອາດຈະມີບັນຊີເງິນປ່ອຍກູ້ສອງບັນຊີ ຕົວຢ່າງເນາະ ຫຼືວ່າຜູ້ກ່ຽວອາດຈະມີບັນຊີເງິນຝາກ ເງິນຫຸ້ນ ໝາຍຄວາມວ່າເຮົາສາມາດເຂົ້າມາເພີ່ມຢູ່ໃນນີ້ໄດ້ໝົດເນາະ. ບັດນີ້ເຮົາໄດ້ສະມາຊິກແລ້ວ ເຮົາເວົ້າວ່າ ເຮົາໄປເບິ່ງບັນຊີເງິນປ່ອຍກູ້ເນາະ ມັນຊິເຂົ້າຢູ່ໃນນີ້ ໃນລາຍການຂອງບັນຊີເງິນປ່ອຍກູ້ນີ້ເນາະ. ຕົວຢ່າງ ລະຫັດແມ່ນຫຍັງ? L016 ແມ່ນບໍ່? 0016 ເນາະ ເຮົາຈະເຊີດມາ ຊື່ທ້າວກໍລະກັນ ສັນຍາເດເນາະ. ດຽວນີ້ເຮົາມາເບິ່ງນຳກັນວ່າ ເຮົາໄດ້ວ່າມັນຈະເບີກຈ່າຍອອໂຕເມຕິກເນາະ. ຖ້າວ່າເຮົາມາເບິ່ງຄືນນີ້ ອັນນີ້ມັນກະຈ່າຍໃຫ້ລະ 50 ລ້ານແບບອອໂຕເມຕິກ. ໂອເຄ ຍອດເຫຼືອສູນ ຍອດເຫຼືອທີ່ວ່າເຮົາຕ້ອງການຈ່າຍໃຫ້ເຂົາເນາະ ເຮົາຕ້ອງການເບີກນະ ເບີກເວລາມີສັນຍາແລ້ວ. ໃນນັ້ນເຮົາກໍສາມາດເຂົ້າໄປຊຳລະຫຼັງຈາກນັ້ນເນາະ ແລ້ວກໍມີການພິມຕາຕະລາງໃຫ້ເຂົາເຈົ້າພ້ອມ. ຕາຕະລາງທີ່ມັນຊິແມ່ນແຜນທີ່ວ່າເຮົາສ້າງມາເນາະ ແຜນຂອງການຊຳລະເນາະ. ຢູ່ໃນນີ້ລະແມ່ນ ໂຕນີ້ລະແມ່ນເຮົາສາມາດພິມໃຫ້ລູກຄ້າ ເພື່ອເປັນລາຍການຕິດຕາມການຊຳລະເນາະ. ຢູ່ໃນນີ້ນີ້ມີລະຫັດບັນຊີ ລະຫັດລູກຄ້າ ມີຊື່ເນາະ. ຢູ່ໃນນີ້ລະແມ່ນລາຍລະອຽດຂອງສະຖາບັນເຮົາເນາະ. ຢ່າງນີ້ເຮົາກໍສາມາດພິມໄດ້ ພິມໄປພຣິນເຕີບໍ ຫຼືວ່າເຊບເປັນ PDF ກໍໄດ້ເນາະ. ຢູ່ໃນນີ້ ຕົວຢ່າງຖ້າເຮົາເຊບເປັນ PDF ກົດເຊບ ນີ້ເປັນ ເຮົາໃສ່ເອກະສານ ໂຕນີ້ລະແມ່ນຕົວຢ່າງ repayment 4 ໂຕສັນຍານີ້ແມ່ນເທົ່າໃດ? ເລກທີ່ສັນຍາ ເອົາ L 0016 ອັນນີ້ຊື່ໄຟລ໌ ເພາະເຮົາຊິໄປອັບໂຫຼດເຂົ້າຢູ່ໃນສັນຍາເນາະ. ໂອເຄ ບາດນີ້ເຮົາມາເບິ່ງຢູ່ບ່ວງສັນຍານີ້ເນາະ ລາຍການສັນຍາທີ່ເຮົາສ້າງມານັ້ນເນາະ ແມ່ນໂຕນີ້ ແມ່ນຕິ ໂຕທີແປດທີ່ເຮົາສ້າງ 122 ເລກທີ່ຂອງສັນຍານີ້ ທ້າວ ກໍລະກັນ ບັນຊີເງິນເປີດກູ້ແມ່ນ 0016 ເນາະ. ໂອເຄ ຢູ່ໃນນີ້ເຮົາສາມາດພິມ ຫຼັງຈາກລົງຂໍ້ມູນ ເຮົາສາມາດພິມສັນຍາອອກໄດ້ເລີຍເນາະ. ສັນຍາທີ່ວ່າ ໂຕນີ້ແມ່ນຟອມເທມເພລດ ແບບທີ່ວ່າຂໍ້ມູນທີ່ວ່າກະທັດຮັດເບື້ອງຕົ້ນເນາະ. ຫຼືວ່າສະຖາບັນການເງິນໂຕໃດໂຕໜຶ່ງທີ່ວ່າຕ້ອງການມາດຕາເພີ່ມ ໂຕນັ້ນແຫຼະແມ່ນຂຶ້ນກັບສະຖາບັນຈະສ້າງເອງມາດຕາເພີ່ມ ໂດຍທີ່ວ່າຕິດຂັດກັບສັນຍາໂຕນີ້ນີ້. ໂຕນີ້ມັນຊິເວົ້າເລື່ອງສັນຍາທີ່ວ່າຂໍ້ມູນທີ່ວ່າຫຼັກໆ ທີ່ວ່າເຮົາຕ້ອງການສັນຍາກັບລູກຄ້າເນາະ. ດຽວນີ້ເຮົາມາເບິ່ງ ກະຊິມີໃນຂໍ້ມູນຂອງສະຖາບັນ ເລກທີ່ສັນຍາໂຕທີ່ເຮົາໃສ່ນີ້ ໂຕນີ້ແມ່ນເລກທີ່ສັນຍາທີ່ວ່າຂອງລະບົບເນາະ ມັນຊິສ້າງໃຫ້ອັດຕະໂນມັດເນາະ. ນີ້ຕົວຢ່າງນີ້ເນາະ ກະເວົ້າໄປແລ້ວໃນເນື້ອໃນມີຫຍັງ ເທົ່າສັນຍາຂອງລະຫວ່າງສະຖາບັນກັບທ້າວ ກໍລະກັນ ສັນຍາດີ ອາຍຸ 55 ປີ ມີໜັງສືຜ່ານແດນເປັນຕົວຢັ້ງຢືນ ມາດຕາ 1 ວົງເງິນກູ້ຢືມ 50 ລ້ານເນາະ ຂຽນເປັນຕົວໜັງສື 50 ລ້ານ. ກິດຈະກຳເປີດຮ້ານຂາຍເຄື່ອງຍ່ອຍເນາະ ກຳນົດ 12 ເດືອນ ເລີ່ມວັນທີ 1 ເດືອນ 10 2025. ມາດຕາ 2 ດອກເບ້ຍ 2 ເປີເຊັນເນາະ. ມາດຕາ 3 ລະແມ່ນການຊຳລະ ຮູບແບບການຊຳລະແມ່ນແບບງວດສະເໝີເນາະ ດອກເບ້ຍຕົ້ນທຶນແບບງວດສະເໝີ. ມາດຕາ 4 ສິ່ງຄ້ຳປະກັນມີຫຍັງ? ມີວັດຖຸມີຄ່າ ຄຳ 10 ກິໂລ ມູນຄ່າ 350 ລ້ານເນາະ. ມາດຕາ 5 ລະເມີດສັນຍາ ມີຫຍັງ ມີຫຍັງ ບາ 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 ເນາະ. ມາດຕາ 6 ລະແມ່ນວ່າດ້ວຍການປະຕິບັດສັນຍາ. ມາດຕາ 7 ວ່າດ້ວຍການຕົກລົງຮັບຮອງເນາະ. ຫຼັງຈາກທີ່ວ່າເຮົາລົງຂໍ້ມູນຮຽບຮ້ອຍແລ້ວ ໂຕນີ້ເຮົາຕ້ອງພິມອອກນະ. ສົມມຸດວ່າ ຢູ່ໃນນີ້ເຮົາສາມາດພິມເປັນ PDF ບໍ ຫຼືວ່າພິມອັນນ່າ ເຂົ້າໃນພິມເຈ້ຍເນາະ ພິມເປັນເຈ້ຍ ຫຼືວ່າເຊບເປັນໄຟລ໌ກໍໄດ້ເນາະ. ເພາະວ່າເຮົາຊິພິມອອກແລ້ວເຮົາໄປເຊັນເນາະ ເຊັນທັງສອງກ້ຳສອງຝ່າຍເນາະ ມັນຊິເປັນສັນຍາໂຕນີ້ ຕົວຢ່າງ ໂອເຄ ແລ້ວກໍເຊບເປັນໄຟລ໌ຕົວຢ່າງ ເພາະວ່າຖ້າວ່າເຮົາເຊບເປັນໄຟລ໌ແລ້ວ ເຮົາກໍສາມາດໂຫຼດຂຶ້ນມາພິມໄດ້ເນາະ. ຫຼັງຈາກເຮົາເຮັດເປັນ PDF ແລ້ວ ບັດນີ້ເຮົາສາມາດອັບໂຫຼດເອກະສານທີ່ກ່ຽວຂ້ອງກັບສັນຍາໂຕນີ້ໄດ້ເນາະ. ຕົວຢ່າງເຮົາມານີ້ ເຮົາມານີ້ ເຮົາມາໂຫຼດເອກະສານເຮົາຂຶ້ນບາດນີ້ ໂອເຄ ໜຶ່ງລະແມ່ນເອກະສານຫຍັງທີ່ວ່າເຮົາຕ້ອງການ ຫວ່າງກີ້ເນາະ ເຮົາມີເອກະສານສັນຍານີ້ ໂອເຄ ໂອເຄ ສອງມາ ຫວ່າງກີ້ເຮົາໄດ້ພິມອອກຕົວແຜນທີ່ເຮົາປ່ອຍກູ້ຫັ້ນ ເຮົາກໍເອົາເຂົ້າໄວ້ເນາະ ບໍ່ຈຳກັດທີ່ວ່າຂໍ້ມູນເຮົາຊິເອົາເຂົ້າໄດ້. ສາມາດ ສ່ວນມີໄຟລ໌ຕົວໃດຕົວໜຶ່ງ ຊິເປັນ PDF ຫຼືວ່າ Excel ບໍ ແມ່ນຫຍັງຕ່າງໆນີ້ ເຮົາກໍສາມາດອັບໂຫຼດຂຶ້ນໄດ້ໝົດເນາະ. ສ່ວນເປັນຮູບ ເຮົາສະແກນເປັນຮູບ JPEG ຕົວຢ່າງເນາະ ເຮົາກໍສາມາດອັບໂຫຼດຂຶ້ນໄດ້ຕົວຢ່າງເນາະ ເນາະ. ບາດນີ້ຖ້າວ່າເຮົາຢາກເບິ່ງ ເຮົາກໍສາມາດກັບມາເບິ່ງໄດ້ ເຮົາໂຫຼດເອົາ ຕົວຢ່າງຮູບຕົວນີ້ເນາະ ເຮົາກໍໂຫຼດລົງມາ Selfie ເນາະ ຢ່າງໂຫຼດຂຶ້ນມາ ເຮົາກໍເປີດເບິ່ງໄດ້ ຮູບທີ່ວ່າເຮົາເອົາເຂົ້າໄປ. ນີ້ນະ ຕົວຢ່າງເນາະ ຫຼືວ່າສັນຍາ ສັນຍາທີ່ວ່າເຮົາເອົາເຂົ້າໄປເປັນ PDF ສັນຍາທີ່ວ່າເຮົາຊິອັນນ່າ ເຊັນຫັ້ນ ເຮົາໄດ້ໂຫຼດເຂົ້າມານີ້ເນາະ ເຮົາກໍໂຫຼດໄດ້ ໂຫຼດອອກມາແລ້ວກໍເຮົາກໍສາມາດພິມໄດ້ຄືກັນເນາະ ສາມາດພິມໄດ້ ນີ້ນະ ພິມ ກົດນີ້ Enter ກໍພິມເນາະ ພິມເຂົ້າ Enter ເນາະ ໂອເຄ. ເນາະ ທີ່ວ່າເລື່ອງສັນຍານີ້ມັນມີແນວດີເນາະ ລົງຂໍ້ມູນວິທີເປີດສັນຍາກັບລູກຄ້າ ວິທີນີ້ມັນດີຍ້ອນວ່າເຮົາສາມາດຮັກສາເອກະສານເນາະ ຮັກສາເອກະສານເປັນເອເລັກໂທຣນິກ ທຸກຢ່າງເຮົາສາມາດອັບໂຫຼດເຂົ້າໄດ້ເນາະ ເປັນປະເພດ PDF ປະເພດໄຟລ໌ JPEG ເປັນຮູບພາບຕ່າງໆ ທຸກຢ່າງເຮົາສາມາດອັບໂຫຼດຂຶ້ນໄດ້ເນາະ ຫຼືວ່າເຮົາຢາກໄດ້ຮູບຜູ້ທີ່ວ່າມາກູ້ຢືມ ຕົວຢ່າງຜູ້ໃດຜູ້ໜຶ່ງຢູ່ນີ້ເນາະ ເຮົາກໍຈະສາມາດໂຫຼດຂຶ້ນໄດ້ ຕົວຢ່າງ ຕົວຢ່າງຮູບຜູ້ໃດຜູ້ໜຶ່ງ ເອົາເທ່ໆ ໜ້ອຍໜຶ່ງ ເທ່ກ່ອນເນາະ ຕົວຢ່າງທີ່ວ່າເຮົາມາຢືນຕົວນີ້ເນາະ ມາອັບໂຫຼດ ເປີດເບິ່ງຮູບ ໂອເຄ ຢູ່ໃນຫຍັງ ບົດລາຍງານຂອງການສັນຍາເນາະ ອັນນີ້ແມ່ນສະເພາະສະຖາບັນເນາະ ໃນນີ້ປັດຈຸບັນເຮົາມີຈັກສັນຍາ ມີແປດສັນຍາ ມູນຄ່າທັງໝົດເທົ່ານີ້ ໂອເຄ ເຮົາສາມາດເລືອກໄດ້ ພິມໄດ້ ສົ່ງເປັນ Excel ສົ່ງເປັນ CSV ເນາະ ໂອເຄ ອັນນີ້ບົດລາຍງານ ກະປະມານນີ້ເນາະ ເວົ້າເລື່ອງການລົງຂໍ້ມູນເງິນປ່ອຍກູ້ແບບຕາມສັນຍາເນາະ ເຮົາເຮັດສັນຍາເພື່ອເງິນປ່ອຍກູ້ ຂອບໃຈຫຼາຍໆ.